ຟັງ ນີ້ ເພິ່ນຈ້ຳຢູ່ພີ່ນ້ອງເອີຍ. ເອົ້າ ຢ້ານແລ້ວບໍ່ຈັນ ໄປກ່ອນພີ່ນ້ອງເອີຍ ຂ້ອຍ ເພິ່ນເດ້ ເພິ່ນມີເຮືອນຫໍເພິ່ນຢູ່ເດ້ ຢູ່ຫັ້ນເດ້. ໄກ່ເປັນໂຕເດ້ພີ່ນ້ອງເອີຍ ເພິ່ນມາຈ້ຳເນາະ. ເປັນພາສາຂອງເພິ່ນນັ້ນແຫຼະ ບ່າວບຸນເດ້. ເຂົ້າໄປໃກ້ເດ້ບຸນເດ້. ເອົາ ໄດ້ເວລາພີ່ນ້ອງເອີຍເນາະ ມື້ທີ່ລໍຄອຍເນາະ. ຄອບຄົວໃຫຍ່ດີພີ່ນ້ອງ ຄອບຄົວລາວຢູ່ຄົບກັນເລີຍມື້ນີ້ເນາະ. ນ້ອງນຸ່ງ ຕຳກະປີ້ນີ້ແມ່ນເບິດເລີຍນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນ້ອງນ້ຳ. ຟັງເດີເພິ່ນເວົ້າຫັ້ນ. ທາງນີ້ສາວເພິ່ນໃນທາງນີ້ພີ່ນ້ອງເອີຍເນາະ ສາວເຮັງເນາະ. ສະບາຍດີນ້ອງເຮັງ. ສະບາຍດີອ້າຍ. ເນາະ ນ້ອງເຮັງເດີ. ສະບາຍດີ. ນ້ອງບຸນນາກໍຢູ່. ໂອ້ ນຳ ລຳນຳພີ່ນ້ອງເອີຍ ຜູ້ໃຫຍ່ເພິ່ນ ເອົາ ທິ່ງເນາະ ທິ່ງ ຮ້າຍກວດໜີ ຮ້າຍກວດໜີ ດີກວດເກົ້າກວດຂວັນມາເດີນ້ອງນ້ຳເອີຍເນາະ. ມື້ນີ້ກະເປັນມື້ສັນວັນດີ ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມເນາະ. ກະຂໍໃຫ້ປັກຊຸ່ມຊຸ່ມເຢັນບາດນີ້ເດີເນາະ ນອນຫຼັບຝັນດີ ນອນດີຝັນມ່ວນເນາະ. ໃຫ້ລ່ຳໃຫ້ລວຍເນາະ ໃຫ້ອັນຄ້າຂາຍງ່າຍມືຫຍັງກະໃຫ້ຈະເລີນຮຸ່ງເຮືອງໄປໜ້າຄືກັນເນາະ. ເນາະ ຂໍໃຫ້ຄົນຮັກກະ ເຊິ່ງມື້ລາວກະຊິມີຢູ່ແຫຼະພີ່ນ້ອງເອີຍເນາະ ແຕ່ວ່າຂໍໃຫ້ພໍ້ຄົນດີດ້ວຍກັນເດີເນາະ. ເນາະ ພໍ່ນ້ອງນ້ຳ ພໍ່ນ້ອງນ້ຳເນາະ. ຢາກໄດ້ລູກເຂີຍແບບໃດພໍ່ນ້ອງນ້ຳ? ເອົາແບບໃດ? ສູງ ໃຫຍ່ ດຳ? ທາງລາວໃຫ້ແກ່ໂຕບາດນີ້ພີ່ນ້ອງເອີຍ. ໂອ້ ໂຕ ໄກ່ເປັນໂຕ ເພິ່ນຈ້ຳເນາະ. ຈ້ຳຮີດ ຮີດທັງເທິງແຫຼະ ມາຈ້ຳທັງລຸ່ມວ່າຊັ້ນພີ່ນ້ອງເອີຍ. ມາສຳແຫຼະບາດນີ້ເນາະ ເຮັດກິນ. ຫຼັງຈາກຂຶ້ນໄປຄອບເຈົ້າທີ່ເຈົ້າທາງເນາະພີ່ນ້ອງເນາະ ຢູ່ໃນເທິງໝ່ອງຫຼັບໝ່ອງນອນ ລຽບຮ້ອຍແລ້ວ ກະເພິ່ນຊິມາສຳແຫຼະ ຫຼືວ່າມາເຮັດກິນຕໍ່ບາດນີ້ພີ່ນ້ອງເອີຍເນາະ. ເປັນໝູເປັນໄກ່ ໄກ່ກໍເປັນໂຕເນາະ ໝູກໍເປັນໂຕເດ້ພີ່ນ້ອງເອີຍ. ເພິ່ນເອົາຢູ່ພີ້ເນາະ ແບບວ່າເປັນຮີດຂອງເພິ່ນ ເຊືອດໝູເປັນໂຕເລີຍເນາະ. ເອົາໝູໄປເປັນໆມາ ແລ້ວກະມາຂ້ານະພີ່ນ້ອງເອີຍເນາະ. ຂໍໂທດຂໍອະໄພພີ່ນ້ອງເອີຍ ເພື່ອຈະຈ້ຳເນາະ ເອົາເລືອດ ເອົາອີ່ຫຍັງແຫຼະຈ້ຳວ່າຊັ້ນຊະເນາະພີ່ນ້ອງເນາະ. ຈັ່ງໃດກະເປັນການນັບຖືຂອງທາງຊາວບ້ານເພິ່ນພີ່ນ້ອງເອີຍ. ທາງພວກເຮົາກະບໍ່ຂໍໄປຫ້າມ ຫຼືວ່າກ້າວກ່າຍເພິ່ນແລ້ວກັນເນາະ. ເຮົາຊ່ອຍເພິ່ນແຕ່ສ່ວນຂອງເຮົາວ່າຊັ້ນຊະພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກຮອບໜຶ່ງມື້ນີ້ພີ່ນ້ອງເອີຍເນາະ. ມື້ນີ້ກະພີ່ ອັນນີ້ຊິເອົາໄປໃສພໍ່ບາດນີ້? ໄຫວ້ອີກບໍ່? ໂອ້ ໄຫວ້ຈັກມຸມ ໄຫວ້ຈັກຈຸດອັນນີ້ເນາະ? ເອົາມາຕາມມາເບິ່ງກ່ອນ ເພິ່ນຊິໄຫວ້ຢູ່ໃສອີກພີ່ນ້ອງເອີຍ. ມາເບິ່ງພໍ່ເພິ່ນຈ້ຳກ່ອນເນາະ. ເພິ່ນກະເປັນບຸກຄົນທີ່ວ່າເຄັ່ງຄັດເດ້ພີ່ນ້ອງເອີຍ ກັບຮີດເນາະ. ຜູ້ ເປັນເຮືອນຫໍເພິ່ນຢູ່ນີ້. ເຮັດໃໝ່. ໂດຍ ໄດ້ເງິນໄດ້ຄຳ ໄດ້ເຮັດໃຫ້ເພິ່ນໃໝ່ອີກເຮືອນເນາະພໍ່ເນາະ. ນີ້ ຟັງ ຟັງ ນີ້ ເພິ່ນຈ້ຳຢູ່ພີ່ນ້ອງເອີຍ. ເອົ້າ ຢ້ານແລ້ວບໍ່ຈັນ ໄປກ່ອນພີ່ນ້ອງເອີຍ ຂ້ອຍ. ເພິ່ນເດ້ ເພິ່ນມີເຮືອນຫໍເພິ່ນຢູ່ເດ້ ຢູ່ຫັ້ນເດ້. ໄກ່ເປັນໂຕເດ້ພີ່ນ້ອງເອີຍ ເພິ່ນມາຈ້ຳເນາະ. ເປັນພາສາຂອງເພິ່ນນັ້ນແຫຼະ ບ່າວບຸນເດີ. ເຂົ້າໄປໃກ້ເດີບຸນເດີ. ກ່ອນຊິຂຶ້ນເຮັດພິທີເນາະ. ເນາະ ເປັນພິທີຂອງເພິ່ນຫັ້ນນະ ພີ່ນ້ອງເອີຍເນາະ. ວິທີການຈ້ຳສິ່ງຮັກສາຂອງພວກເພິ່ນຫັ້ນແຫຼະ ວ່າຊັ້ນຊະເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ພີ່ນ້ອງເອີຍ ເນາະ ບໍ່ຢາກເບິ່ງພໍ່ນ້ອງນ້ຳວ່າຊັ້ນເນາະ. ລາວນັບຖືຜີ ຢ້ານຜີນຳລາວວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ກໍບໍ່ເປັນຫຍັງເນາະ ພີ່ນ້ອງເນາະ ບໍ່ວ່າກັນເດີ ໂຕນີ້ເດີ ພີ່ນ້ອງເດີເນາະ ບໍ່ວ່າກັນ ບໍ່ວ່າກັນ. ເພິ່ນຈ້ຳແລ້ວກໍພາກັນຂຶ້ນເທິງນະບາດນີ້ເດີ. ແມ່ນບໍ່ແມ່? ພາກັນຂຶ້ນໄປຜູກຕໍ່ແຂນໄດ້ບາດນີ້ເນາະ. ສວຍໄດ້ນີ້ ພີ່ນ້ອງເອີຍ. ຊາວບ້ານເພິ່ນມາເບິດແລ້ວບໍ່? ຄືມາຍອມມາແຍມແທ້. ມາໝົດແລ້ວ ໝົດເຂົາໄປຕໍ່. ໂອ້ ມາແລ້ວໄປຕໍ່ອັນດອງອີກ. ໂອ້ຍ ໂຕະເຕັນເຫຼືອຄົນແລ້ວບາດນີ້ ພີ່ນ້ອງເອີຍ. ສະບາຍດີເນາະ ສະບາຍດີທັງອາຈານ ທັງບ່າວລຸງໜວດເພິ່ນ ພີ່ນ້ອງເອີຍເນາະ. ນັ່ງໜວດປິວເພິ່ງເພິ່ງເລີງຢູ່ເນາະ. ໂທ້ ເອົາ ເພິ່ນຈ້ຳຮີດຈ້ຳຄອງເພິ່ນຮຽບຮ້ອຍແລ້ວ ກະຊິ ແລ້ວບາດນີ້ເອົາເຖົ້າແກ່ເພິ່ນຂຶ້ນໄປເຮັດພິທີ ພີ່ນ້ອງເອີຍ ຢູ່ເທິງເຮືອນບາດນີ້ເນາະ. ມາ ພີ່ນ້ອງເອີຍ ມາເດີເນາະ ຜູກຕໍ່ແຂນ ຂຶ້ນເຮືອນໃໝ່ໃສ່ຫຍ້າງາມນຳກັນເນາະ. ເອົາ ພີ່ນ້ອງເອີຍ ໄດ້ເວລາ ທາງບ່າວຊຽງເອີຍ ເວລາເພິ່ນເອີ້ນໄດ້ເມື່ອກີ້ນີ້ເດ້ເນາະ. ໄປ ອີ່ຫຼ້າຂຶ້ນ ຂຶ້ນ ເກີບກະເຫ່ຍບາດນີ້ ໂອ້ຍ ເນາະ. ເອົາໄວ້ໃດໆກໍຂ້ອຍລັກເກີບມັນ ຫ້ອງພັກເພິ່ນມາຊ່ຳໃດນີ້ກໍໄດ້. ປາດຫົວໃນຂອງຂ້ອຍເດີ. ເກີບເຫ່ຍ ພີ່ນ້ອງເອີຍ ຫຼາຍເດ້ເກີບເນາະ. ໂອ້ຍ ມາ ໃຜ ບໍ່ມີໃຜນັ່ງຢູ່ເທິງຈັກຄົນບາດນີ້ ພີ່ນ້ອງເອີຍ ຊ່ຳມ້ອຍ. ໂທ້ ພໍດີຮອບພາເຂົ້າ ສະເພາະຄອບຄົວລາວກໍໄດ້ ພີ່ນ້ອງເອີຍເນາະ. ຈັກຊິມັນມືດເນາະ. ເອົາ ໄດ້ເວລາ ພີ່ນ້ອງເອີຍເນາະ ມື້ທີ່ລໍຄອຍເນາະ. ຄອບຄົວໃຫຍ່ດີ ພີ່ນ້ອງ ຄອບຄົວລາວຢູ່ຄົບກັນເລີຍມື້ນີ້ເນາະ. ນ້ອງນຸ່ງ ຕຳກະປີນີ້ແມ່ນເບິດເລີຍນີ້ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນ້ອງນ້ຳເນາະ. ເຈັດບໍ່? ເບິດແລ້ວບໍ່ນີ້? ຮະ? ແມ່ນຄົນບໍ່? ອັນນີ້ບໍ່ແມ່ນບໍ່? ເອົາ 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 ຊາບໍ່? ລູກຈະເບິດ ໜຶ່ງ ສອງ ສາມ ຈັບເດີລູກຫຼານເດີ ເອົາຕົວນັ້ນກ່ອນ. ອຶບ ຢູ່ດີມີແຮງ. ເອົາສາມເທື່ອດິ. ຟັງເດີເພິ່ນເວົ້າຫັ້ນ. ຕື່ນສວຍໃນເຮືອນໃໝ່ແລ້ວ. ໂດຍ ເອົາ ສາທຸ ເອົາ ນີ້ໄດ້ບາດນີ້ ຜູກເລີຍນະ ຜູກເລີຍເນາະ ບໍ່ມີຫຍັງໄດ໋ພີ່ນ້ອງເອີຍເນາະ. ເອົາ ໃຫ້ຜູ້ໃຫຍ່ ອັນເຖົ້າແກ່ເພິ່ນຜູກກ່ອນ ປ່ຽນກັນເຂົ້າບາດນີ້. ຜ້າຂັນກໍງາມຊ້ຳພີ່ນ້ອງເອີຍເນາະ. ເບິ່ງ ພຸ້ນແຫຼະ ອັນ ບໍ່ເພິ່ນເລີຍ ດຽວຈັ່ງຈັບກ່ອນ. ຈັບມວຍ ໂຕໄກ່ເປັນໂຕເລີຍພີ່ນ້ອງເອີຍເນາະ. ໄກ່ຜູ້ໂອກບັກໃຫຍ່. ໄປຕີບໍ່? ໂອ້ໂທ້ ໄກ່ຕີເລີຍບໍ່? ໄກ່ຕີຕົ້ມພີ່ນ້ອງເອີຍ. ໂອ້ ໃຫຍ່ໆ ບໍ່? ເອົາໆໆ ເນາະ ກ້ອງກໍຊິຫຼາຍໆ ນີ້ເດີພີ່ນ້ອງເດີເນາະ ເພາະວ່າເຮືອນຫຼັງນີ້ມີຫຼາຍຄົນເຮັດເດ້ພີ່ນ້ອງເອີຍ. ທີມງານຄົບເລີຍນີ້ ມີແຕ່ພວກຢ້ານແສງພີ່ນ້ອງເອີຍ. ວ່າໝູ່ໃສ່ເທ່ນະ ກໍເລີຍຢາກໃສ່ນຳວ່າ. ເດີ ເດີເນາະ ນ້ອງນ້ຳເພິ່ນບໍ່ໄດ້ໃສ່ເສື້ອນັ້ນເດ້ພີ່ນ້ອງເອີຍ ເພິ່ນເອົາສີຊົມພູຂອງເພິ່ນ ເພິ່ນມັກສີຊົມພູວ່າຊັ້ນເນາະ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ນ້ອງເພິ່ນມັກເນາະ. ໄດ້ຍິນຢູ່ບໍ່ເນາະພີ່ນ້ອງເອີຍເນາະ ສຽງ ບໍ່ຈັນບໍ່ຮູ້ພາສາເດີເນາະ ບໍ່ຮູ້ອະທິບາຍ ມີແຕ່ພາບບັນຍາຍເອົາແລ້ວກັນ. ເນາະ ນອກຈາກລົມພັດໄປ ແໜ້ນໜາຄັກມັນໜາ. ແນ່ໆ ໄດ້ແມ່ນະ ມາເດ້. ໂທ້ ທາງນີ້ສາວເພິ່ນເດ້ ທາງນີ້ພີ່ນ້ອງເອີຍເນາະ ສາວເຮງເນາະ. ສະບາຍດີນ້ອງເຮງ. ສະບາຍດີອ້າຍ. ເນາະ ສະບາຍດີເດີນ້ອງເຮງເດີ. ສະບາຍດີ. ນ້ອງບຸນນາກໍຢູ່. ໄກ່ຕີ ໄກ່ຕີ. ກໍເອົາໂຕໃຫຍ່ໂພດເນາະ ແຕ່ເກົ່າໄກ່ຂວັນກັນໜ້ອຍໜຶ່ງພີ່ນ້ອງເອີຍ ເບິດເພິກເບິດເລີຍ ເບິດຜູ້ເບິດແມ່ມັນເລີຍ. ກໍມັນສົມກັບເຮືອນຫຼັງໃຫຍ່ລາວກໍໄດ້ເນາະ. ຮ້ອນເດີບາດນີ້ພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍເດີບາດນີ້. ລູກຫຼ້າ ຫຍັບອອກກ່ອນລູກຫຼ້າ ຫຍັບອອກນອກໄປ ອອກນອກໄປ ຫຍັບອອກນອກ ອອກນອກໄປ. ວືດ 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 ດຽວກໍວືດ. ວ່ານ້ອງນ້ຳນີ້ຕ້ອງມີນ້ຳຕາຫຼັ່ງອີກແລ້ວກໍວ່າ ຜູ້ນາເນາະ ຜູ້ນາຮັກ ຂອບໃຈເດີ ຜູ້ນາຮັກ ຂອບໃຈ ຂອບໃຈ ຜູ້ນານ້ອງໄຊເນາະ. ດຽວຈຶ່ງອອກມານອກກໍໄດ້ ເນາະ ຈັ່ງບໍ່ຮ້ອນບໍ່ອ້າວ ມັນຈັ່ງບໍ່ມືດເນາະ. ກໍອາກາດຈະຮ້ອນແດ່ມື້ນີ້ ໄມ່ປານໃດ ບວກກັບມັນສວຍແດ່ພີ່ນ້ອງ. ເກືອບ 10 ໂມງເນາະ ເກືອບເພິ່ນແລ້ວ ເພິ່ນແລ້ວ ຕົ້ມໝູແລ້ວກໍຈ້ຳເນາະ ວ່າເພິ່ນບໍ່ໄດ້ເຮັດໄວ້ເດ້ ປະເພນີເພິ່ນເນາະ ບໍ່ວ່າກັນເນາະ ບ້ານໃດຂອງລາວ ແນວນີ້ແຫຼະ ຍັງບໍ່ທັນມາເນາະ. ເອົາເນາະ ໃຫ້ເພິ່ນຜູກກ່ອນພີ່ນ້ອງເອີຍ ໃຫ້ມັນວາງໆກ່ອນ ຫາທາງເຂົ້າບໍ່ພໍ້ ຢຽບແຕ່ໂປ້ຕີນກັນພີ່ນ້ອງເອີຍເນາະ. ໃຫ້ເພິ່ນອອກມານຳກ່ອນ ຈັ່ງເຂົ້າໄປໃໝ່. ໂທ້ ຫາຫາຍໃຈກ່ອນ ໂອ້ໂທ້ ຮ້ອນ. ນັ່ງ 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 ບາດນີ້ ມາພີ່ນ້ອງເອີຍເນາະ ກະລໍ ປາໂທ້ ພີ່ນ້ອງເອີຍເນາະ ຫົວເຂົ່າຈົນສັ່ນເມື່ອກີ້ນີ້. ຄູ່ຄົນຫຼາຍເນາະ ເພິ່ນຜູກ ຜູ້ຄົນກະອ່ານຊື່ກະເປັນຫາງວ່າວກະມີເນາະ. ໂທ້ ຕູ້ແມ່ເພິ່ນບໍ່ໄດ້ນັ່ງໃກ້ຕູ້ພໍ່ບໍ່? ນັ່ງຂັ້ນລູກສາວຢູ່. ເອົ້າ ບໍ່ເປັນ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ເວົ້າຫຍອກຊື່ເດີເນາະ. ເອົາ ກ່ອນອື່ນສະບາຍດີອີກຮອບໜຶ່ງເດີ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ກະ ປາໂທ້ ພີ່ນ້ອງເອີຍເນາະ ນ້ອງເພິ່ນຖືວ່າເປັນມື້ທີ່ຄອງຄອຍຖ້າເນາະ. ດົນເຕີບເດ້ພີ່ນ້ອງເອີຍ ເຮົາເຂົ້າມາຫານ້ອງເພິ່ນນີ້ເນາະ ຖືວ່າມື້ນີ້ເປັນມື້ທີ່ລໍຄອຍ ແລ້ວກະມື້ແລກ ມື້ແລງເນາະ ມື້ແລງນີ້ເປັນນອນ ພາກັນນອນມື້ແລກພີ່ນ້ອງເອີຍເນາະ. ທາງອາລຳເພິ່ນກະຮ່ວມກັນມື້ນີ້ພີ່ນ້ອງເອີຍ. ນ້ອງໆໄປທາງໃດເບິດແຫຼະ? ຫຼາຍຄົນເນາະ. ເອົາ ນີ້ແຫຼະ ເຮືອນຊານຫຼັງນີ້ກະເປັນຂອງ ບໍ່ໃຫ້ເປັນຂອງຜູ້ໜຶ່ງຜູ້ດຽວເດີ ເບິດສູ່ຄົນເດີເນາະ. ເພິ່ນເຮັດໃຫ້ຢູ່ນຳກັນເບິດເລີຍເດີເນາະ ຮັກແພງກັນ ແນວໃດມັນຊິງາມກະຮັກສາເອົາເນາະ. ເອົາ ພີ່ນ້ອງເອີຍເນາະ ມາ ກະຊິຜູກແຂນໃຫ້ກ່ອນບັດນີ້ພີ່ນ້ອງເອີຍເນາະ. ຫຼັກໆແລ້ວກະ ສາມພໍ່ແມ່ລູກນີ້ແຫຼະ ແລ້ວກໍ ໂອ້ ນຳ ລຳນຳ ພີ່ນ້ອງເອີຍ ຜູ້ໃຫຍ່ເພິ່ນ ເອົາ ຖິ້ງເນາະ ຖິ້ງ ຮ້າຍກວດໜີ ຮ້າຍກວດໜີ ດີກວດເກົ້າກວດຂວັນມາເດີ ນ້ອງນ້ຳເອີຍເນາະ. ມື້ນີ້ກະເປັນມື້ສັນວັນດີ ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມເນາະ ກະຂໍໃຫ້ປັກຊຸ່ມຊຸ່ມເຢັນບາດນີ້ເດີເນາະ ນອນຫຼັບຝັນດີ ນອນດີຝັນມ່ວນເນາະ ໃຫ້ລ່ຳໃຫ້ລວຍເນາະ ໃຫ້ອັນຄ້າຂາຍງ່າຍມືຫຍັງກະໃຫ້ຈະເລີນຮຸ່ງເຮືອງໄປໜ້າຄືກັນເນາະ ເນາະ ຂໍໃຫ້ຄົນຮັກກະ ເຊິ່ງມື້ລາວກະຊິມີຢູ່ແຫຼະພີ່ນ້ອງເອີຍເນາະ ແຕ່ວ່າຂໍໃຫ້ພໍ້ຄົນດີດ້ວຍກັນເດີເນາະ ເນາະ ພໍ່ນ້ອງນ້ຳ ພໍ່ນ້ອງນ້ຳເນາະ ຢາກໄດ້ລູກເຂີຍແບບໃດພໍ່ນ້ອງນ້ຳ? ເອົາແບບໃດ? ສູງໃຫຍ່ດຳ? ເວົ້າຫຍອກເດີເນາະ ໝັ້ນຍືນເດີເນາະ. ມາຜູກໃຫ້ແມ່ບາດນີ້ມາ. ເອົາເນາະ ກະ ເອົາເນາະ ຢູ່ດີມີແຮງເດີແມ່ເດີ ຢ່າໃຫ້ຄົນອ່ອນນອນຍໍໄດ໋ເນາະ. ພວກລູກພວກເຕົ້າເຂົ້າມາຊົດຊ່ວຍນີ້ກະມີຫຍອກມີຫົວແດ່ເນາະ ບໍ່ໃຫ້ ບໍ່ຮ້າຍບໍ່ຄຽດກັນເດີເນາະ ຮັກແພງກັນເດີເນາະ. ມາພໍ່ ເອົາ ທາງຢູ່ພໍ່ເພິ່ນນີ້ເດີພີ່ນ້ອງເນາະ ກະເອົາເນາະ ເປັນເສົາຫຼັກຄອບຄົວເນາະ ກະເປັນຜູ້ອາວຸໂສສຸດພີ່ນ້ອງເອີຍເນາະ ກະໃຫ້ຮັກແພງກັນເດີພໍ່ເດີ ອົດອອມເອົາກັນເດີເນາະ ຄອບຄົວໃຫຍ່ຊ້ຳພີ່ນ້ອງເອີຍເນາະ. ຢູ່ດີມີແຮງ. ດຽວອັນຜູກໃຫ້ອາດຳເພິ່ນກ່ອນເນາະ. ໂອ້ຍ ສ່ວນໜ້ອຍເດ້ທີ່ໄດ້ເຫັນອາດຳຢູ່ເຮືອນເນາະ ແຕ່ລະມື້ບໍ່ໄດ້ຢູ່ເນາະນ້ອງເນາະ. ອັນ ຈັກຊິເອີ້ນນ້ອງເອີ້ນອ້າຍພີ່ນ້ອງ ຈັກປີກວ່າເຈົ້າ? ນ້ອງຢູ່ຊັ້ນເນາະພີ່ນ້ອງເນາະ. ມາ ເວົ້າຊິຜູກແຂນໃຫ້ເນາະ. ເອົາ ເຈົ້າເປັນຜູ້ຊາຍເນາະ ກະເບິ່ງພີ່ນ້ອງເອີຍເນາະ ເບິ່ງແຍງລູກນ້ອງເດີ ຮັກແພງກັນເນາະ ມີຫຍັງກະອົດອອມເອົາກັນເດີ. ເອົາ ໝັ້ນຍືນນ້ອງ ໝັ້ນຍືນເນາະ. ເອົາ ຜູກແຂນໃຫ້ບໍ່? ໂດຍ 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 ໂດຍເນາະ. ເອົາ ຂອບໃຈຫຼາຍໆເດີເນາະ. ເອົາ ສຳລັບເຮືອນຊານຫຼັງນີ້ພີ່ນ້ອງເອີຍເນາະ ກະເປັນຂອງທາງບ່າວຈັນນີ້ຊິມີເພິ່ນສົມທົບສະເພາະໂຕທີ່ມຸງຮົ່ມເຢັນໃຫ້ເຮົາເນາະ. ຫຼັງຄາພີ່ນ້ອງ ບ່າວຈັນຮັບຜິດຊອບເນາະ ເພາະວ່າ ແຕ່ວ່າແມ່ເພິ່ນບໍ່ປະສົງອອກນາມເດີເນາະ. ແມ່ເພິ່ນບອກວ່າໃຫ້ບອກແຕ່ແມ່ໃຈດີກໍພໍ ເພິ່ນວ່າເນາະ ຢູ່ລັດໂອໄຮໂອ ເມືອງໂຄລັມບັສ ພີ່ນ້ອງເອີຍເນາະ. ກະຝາກຂອບອົກຂອບໃຈແມ່ເພິ່ນອີກຮອບໜຶ່ງແດ່ເນາະ ພາກັນຍົກມືຂຶ້ນເດີ. ໂດຍ ຂອບໃຈທາງນຳທີມງານເດີ ສຸຂູສຸຄົນ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຂໍໃຫ້ໄດ້ ຄວາມໄຂ້ຢ່າມີ ເນາະ. ພວກອ້າຍເຂົ້າມາຫຼາຍຄົນໄປຊີ້ກະໄດ້ຄວາມຮູ້ຫຍັງແດ່ເນາະ ແບບວ່າຢາກຖາມໜ້ອຍໜຶ່ງ ໄດ້ຄວາມຮູ້ຫຍັງແດ່ ແບບວ່າການໃຊ້ຊີວິດອີ່ຫຍັງນີ້ນະເນາະ ມີຫຼາຍຢ່າງຢູ່ບໍ່? ບໍ່ວ່າຊິການເຮັດ ການຢູ່ການກິນເນາະ ການພົບປະໜ້າຕາຄົນເນາະ ກ້າເວົ້າກ້າຈາຂຶ້ນ. ມື້ກ່ອນນ້ອງເພິ່ນບໍ່ເວົ້າເດ້ພີ່ນ້ອງເອີຍເນາະ ເວົ້າກະຄ່ອຍໆ ບັດທີນີ້ມີເວົ້າເກັ່ງເນາະ ບັດນີ້ເນາະ. ພີ່ນ້ອງເອີຍເນາະ ງາມໆໆເນາະ ພາຂວັນກະງາມ ພີ່ນ້ອງເອີຍ ເປັນພາຂວັນດອກຈຳປາເນາະ ດອກປະຈຳຊາດບ້ານເຮົາ ພີ່ນ້ອງເອີຍເນາະ. ງາມເດີເນາະ ອໍເດີ. ອັນນີ້ເອົາໄວ້ຫ້ອງໃຜນີ້ເນາະ ມື້ແລງນີ້ ຊິໄວ້ເທິງຫ້ອງກ່ອນບໍ່? ເທິງນີ້ກ່ອນເນາະ ສາມມື້ຈັ່ງມ້າງເນາະ. ເອົາ ພີ່ນ້ອງ ໃຫ້ເພິ່ນພາກັນຫຼັບກັນນອນເດີ ຝັນດີແລ້ວຊິມາຖາມເອົາເລກເດີບັດນີ້ເດີເນາະ ພໍໄດ້ຖືກເລກ ພໍໄດ້ມາຊ່ອຍອີກເນາະ. ຝັນຖືກເລກຖືກຫວຍແລ້ວຊິ ເນາະ ເອົາ ພີ່ນ້ອງເອີຍເນາະ ກະບໍ່ຢາກໃຫ້ຂອບບຸນຂອບຄຸນທາງບ່າວຈັນດອກ ພີ່ນ້ອງເອີຍເນາະ ກະພຸ້ນແຫຼະ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນ ທີ່ຊັບພອດ ແລະ ຕິດຕາມພວກເຮົາໂດຍຕະຫຼອດມາເນາະ. ກະຕ້ອງຂໍຂອບອົກຂອບໃຈທັງພຸ້ນ ແລະ ມອບຜົນສຳເລັດນີ້ໃຫ້ເບິດສູ່ຜູ້ສູ່ຄົນເນາະ. ເອົາ ມື້ນີ້ໄປກ່ອນເດີ ຫຼາຍຄົນຍັງລໍຄິວຢູ່ ພີ່ນ້ອງເອີຍ. ສະບາຍດີເນາະ ໄປໆເນາະ ພີ່ນ້ອງເນາະ. ເວົ້າໜ້ອຍໆ ແຕ່ເວົ້າຍາວໆແດ່ ພີ່ນ້ອງເອີຍ. ໂອ້ຍເນາະ ຕິດລົມແດ່ໜ້ອຍໜຶ່ງ ທາງບ່າວຈັນກະໄດ້. ໃສບ່າວເພິ່ງມາ ເຄີຍຫຼ້າເພິ່ນ ເກີນຄວາມຄາດໝາຍເນາະ ຖືວ່າເຮືອນຫຼັງໃຫຍ່ຫຼັງງາມ ຫຼັງແລກໃນບ້ານກະບໍ່ແມ່ນເນາະ. ເອົາໃຫ້ເພິ່ນ ນ້ອງເພິ່ນຜູກແຂນໃຫ້ກ່ອນເນາະ. ນ້ອງເພິ່ນກໍຈັກຊິຫາຄຳໃດມາຕອບແທນລາວວ່າເນາະ ມີແຕ່ຄຳຂອບໃຈນີ້ແຫຼະພີ່ນ້ອງເອີຍເນາະ ຄຳສັ້ນໆ ແຕ່ມີຄວາມໝາຍ. ເປັນຈັ່ງໃດຊະ? ເອົາ ໄປເນາະ ມາເດີ ມາເດີເນາະ ຍັງເດີ ກໍຢູ່ໃນເດີ ແມ່ນບໍ່ເຮີ້ຍ? ມາ ເອົາ ບ່າວຊຽງລາຍບາດນີ້ ປາດໂທ້ ປາດໂທ້ ຍັງໜຶ່ງຄິວ ສອງຄິວ ສາມຄິວ ພີ່ນ້ອງເອີຍ. ອັນນີ້ແລ້ວແລ້ວບໍ່ທາງນີ້ເນາະ? ປາດໂທ້ ໂອ້ ລືມທັກທາຍນ້ອງອັນ ອີ່ຫຍັງເກາະ ນ້ອງກະມຸເພິ່ນ ເນາະ ສະບາຍດີເນາະ. ມັນຢາກຊິມືດໆນີ້ເດີພີ່ນ້ອງເອີຍ ຫຼືວ່າແວ່ນຕາບໍ່ເນາະ? ໂອ້ ແວ່ນຕາພີ່ນ້ອງເອີຍ ໄດ້ຢູ່ເນາະ. ເອົາ ຜົມ ຜົມນ້ອງນາ ຈັກຜົມຜູ້ໃດ ຜ່ານຢູ່. ໂທ້ ເນາະ ມີແຕ່ຄົນຜົມຍາວໆມາມື້ນີ້ເນາະ. ໄປໄດ້ບາດນີ້ ລົງຄວງສາກຢູ່ລຸ່ມພຸ້ນແຫຼະເຮົາບາດນີ້ເນາະ. ຢາກເບິ່ງລີລາຄວງ ເອີຍ ບໍ່ແມ່ນຄວງ ຄວງສາກເນາະ ພີ່ນ້ອງເນາະ. ຊິຕຳສົ້ມຕຳໃຫ້ກິນເນາະ. ມານຳໃຜເຈົ້າ? ນຳອາຈານບໍ່? ນຳອາຈານລາວເນາະ. ພໍ່ແມ່ຢູ່ເຮືອນບໍ່? ເປັນສາວເດ້ນີ້ພີ່ນ້ອງເອີຍເນາະ. ມາຮອບໜ້ານີ້ໄດ້ກິນໜັງງົວນຳເດ້ນີ້ເນາະ. ກິນໜັງງົວ ຂ້ອຍຊິໄປຊື້ຢູ່ໃສໜັງງົວນະ? ເອົາ ແບບວ່າໝາຍເຖິງເນາະ ໄດ້ລູກໄດ້ຜົວເນາະ. ໂອ້ຍ ໄດ້ລູກໄດ້ຜົວ ຮຽນຈົບກ່ອນ. ຈັກຊິຈົບບໍ່ ຢ້ານກິນກ່ອນ ກິນໜັງຄວາຍ. ນີ້ນະ ໜັງງົວໄດ້ຄືໜັງຄວາຍ. ເອົາ ລຸ້ນນ້ອງຫຼ້ານ້ອຍນີ້ກໍໄດ້ນີ້ ເອົາເນາະ. ຫຼາຍຄູ່ຫຼາຍຄົນກໍວ່າ ເນາະ ຢາກໃຫ້ນ້ອງນ້ຳນີ້ມີຄູ່ຢູ່ຝັ່ງໄທວ່າຊັ້ນ. ລະຫວ່າງຝັ່ງໄທກັບຝັ່ງຕ່າງປະເທດນີ້ ເຈົ້າເລືອກໃຜ? ຈັກແລ້ວ ເລືອກຂອງລາວ ເລືອກເບິດ ບໍ່ຄືກັນ. ຍັງບໍ່ມີເນາະ. ຍັງບໍ່ມີ. ໂອ້ ມີຢູ່ໃສກໍເອົາຢູ່ນັ້ນ. ຖາມແບບຈູດໂຈມໂພດວ່າຊັ້ນກໍໄດ້ພີ່ນ້ອງເອີຍເນາະ. ເລືອກທາງໃດວ່າຊັ້ນ ລາວກໍເລືອກຍາກເດ້ເນາະ. ຍາກ ເພາະວ່າຍັງບໍ່ເຈີເດ້. ໄປເຈີໃນຄູ່ທາງໃດຄະ? ໃຫ້ພົບພໍ້ຄົນດີໆແລ້ວກັນເດີ ໂດຍ ເນາະ. ພີ່ນ້ອງເອີຍ ໄປ ເຮົາລົງໄປຕຽມເຂົ້າຕຽມຂອງ ຕຳໝາກຫຸ່ງພີ່ນ້ອງເອີຍເນາະ. ມື້ນີ້ມຸ້ງ ສະບາຍດີທາງນັ້ນເນາະ. ເອົາ ພີ່ນ້ອງເອີຍເນາະ ກະຖືວ່າເປັນແບບງຽບງ່າຍເນາະ ກະບໍ່ຕ້ອງອີ່ຫຍັງມາກມາຍ. ສະບາຍດີບັກຫຼ້າເນາະ. ນີ້ນ້ອງຊາຍນ້ອງນ້ຳເພິ່ນເນາະ. ອຸ້ມຫຼານບໍ່? ລົງມາເບິ່ງຕາລ່າງກ່ອນບາດທີນີ້ພີ່ນ້ອງ. ຮ້ອນຢູ່ເທິງເຮືອນເນາະ. ປຶບ ລຸ້ນເກີບກ່ອນ ເກີບຫາຍບໍ່ນີ້ພີ່ນ້ອງເອີຍເນາະ. ໂອ້ຍ ເກີບຂີ້ຮ້າຍ ບໍ່ມີໃຜເອົາ. ເອົາ ເພິ່ນຮັບປະທານອາຫານບາດທີນີ້ພີ່ນ້ອງເອີຍເນາະ. ນີ້ກະລຸມຕາລ່າງ ປຶບ ຢ້ານເດ້ຂ້ອຍ. ເອົ້າ ອັນສາວໆ ຄືບໍ່ມີໂຕະ ບໍ່ມີອັນ ບໍ່ມີນັ່ງຈັກເທື່ອບໍ່? ມາເດີ ກິນເຂົ້າ ຕັ້ງໃສ່ແບບນີ້ເລີຍພີ່ນ້ອງເອີຍ ກິນແບບງ່າຍໆເລີຍເນາະ. ທາງອັນສາວເພັນ ແລ້ວກະນ້ອງເຮງເນາະ. ລືມຊື່ໜ້ອຍໜຶ່ງ ຂໍໂທດຂໍອະໄພ. ມີຫຍັງແດ່ນີ້ເພິ່ນກິນນີ້? ໝູ ລາບມີຫຍັງເດ້ ຄືມີຫຼາຍຢູ່ເດ້. ມີລາບງົວລາບຫຍັງຢູ່ເດ້ເນາະ. ແຕ່ເຂົາຍັງບໍ່ໄດ້ອອກໃຫ້ກິນ. ໂອ້ ເພິ່ນຍັງອັນຍໍຕົວນີ້ກ່ອນ. ມີແຕ່ຄົນງາມໆເດີມື້ນີ້ພີ່ນ້ອງເອີຍເນາະ. ມື້ຂຶ້ນເຮືອນໃໝ່ ແຕ່ວ່າບໍ່ມີຕູ້ເດີເນາະ. ເອົາແລ້ວວຽກແລ້ວງານ ແລ້ວກໍໃຫ້ເພິ່ນສ້າງສັນໄປຕາມປົກກະຕິຂອງພວກເພິ່ນແລ້ວກັນພີ່ນ້ອງເອີຍເນາະ. ອ່ະ ກະທາງຄລິບນີ້ເນາະພີ່ນ້ອງເນາະ ທາງບ່າວຈັນກະຂໍຈົບຄລິບນີ້ພຽງສ່ຳນີ້ກ່ອນແລ້ວກັນເນາະ. ມື້ນີ້ກະຮ່ວມຍິນດີ ແລະ ດີໃຈນຳນ້ອງນ້ຳເພິ່ນເດີເນາະ ມື້ທີ່ລໍຄອຍພີ່ນ້ອງເອີຍເນາະ ຮອດຈອດເຖິງລຽບຮ້ອຍ. ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມມື້ນີ້ພີ່ນ້ອງເອີຍເນາະ. ເອົ້າ ເຮືອນງາມໄດ້ເນາະ ກະຍ້ອນຊ່າງນີ້ແຫຼ້ວພີ່ນ້ອງເອີຍ. ນີ້ສະບາຍດີເນາະ ສະບາຍດີເດີອ້າຍເດີ. ມາກັນຈັກຄົນມື້ນີ້? ຄົບທີມຄືເກົ່າ ສີ່ຄົນ. ປາໂທ້ ພີ່ນ້ອງເອີຍ ເຮືອນງາມກະຍ້ອນຊ່າງພີ່ນ້ອງເອີຍ. ຂອບໃຈຊ່າງຫຼາຍໆເດີຊ່າງເດີ. ມີງານອີກ ຜ້າໃໝ່ອີກ ກະຊິຕິດຕໍ່ຫາອີກເດີ ເນາະ ງາມ ງາມຫຼາຍ ມີແຕ່ຄົນຍ້ອງອ້າຍເນາະ. ມາຮ່ວມນຳກັນມື້ນີ້ເນາະ. ມີໄມ້ ມີເງິນ ຊ່າງເຮັດບໍ່ງາມກໍບໍ່ງາມເດ້ພີ່ນ້ອງເອີຍເນາະ. ເຮົາກໍຕ້ອງຂອບອົກຂອບໃຈຊ່າງພີ່ນ້ອງເອີຍ ຊ່າງເພິ່ນ. ອີ່ມຢູ່ບໍ່ອ້າຍ? ອີ່ມຢູ່ບໍ່ເຂົ້າ? ອີ່ມເນາະ. ມີອັນໄປທາງໃດຕໍ່ບໍ່? ມີງານຕໍ່ຢູ່ບໍ່? ຊ່າງແຫຼະ ຍັງບໍ່ແລ້ວບໍ່? ໂດຍ ໂດຍ ໂດຍ. ເພິ່ນອາດຊິຂຶ້ນມາດຳເນີນການ ຮອບນີ້ກໍສຳເລັດແລ້ວແຫຼະເນາະ. ແລ້ວຕົວນັ້ນກໍຕໍ່ເຮືອນນ້ອງໄຊ. ໂອ້ ຫ້ອງນ້ຳບໍ່? ຫ້ອງນ້ຳ ເກັບຫ້ອງນ້ຳບັດນີ້ເນາະ ເກັບເຮືອນໃຫຍ່ໄປແລ້ວ ເກັບຫ້ອງນ້ຳອີກພີ່ນ້ອງເອີຍ. ໂອ້ຍເນາະ ຂໍໃຫ້ມີງານເລື້ອຍໆເດີອ້າຍເດີ. ຢູ່ນີ້ອີກນີ້ເນາະ ຫ້ອງນ້ຳອີກນີ້ ບ້າ ພີ່ນ້ອງເອີຍເນາະ. ລໍເບິ່ງລໍຊົມງານປູນນຳລາວພີ່ນ້ອງເອີຍ ງານໄມ້ຜ່ານແລ້ວ ເບິ່ງງານປູນບັດນີ້ເນາະ ຊິງາມຫຼືວ່າຂີ້ຮ້າຍຈັ່ງໃດ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ເນາະ ຜູ້ຄົນກໍບໍ່ຄ່ອຍຫຼາຍປານໃດ ສ່ວນຫຼາຍມີແຕ່ເດັກນ້ອຍພີ່ນ້ອງເອີຍເນາະ ເພິ່ນມານຳເມືອນຳນະເນາະ. ໂທ້ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ທາງບ່າວຈັນຂໍມຸກຂອບໃຈ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນ ທີ່ຕິດຕາມ ແລະ ຮັບຊົມຄລິບນີ້ຈົນຈົບໂດຍບໍ່ຂ້າມໂຄສະນາເນາະ. ເອົາ ຂອບພະຄຸນຫຼາຍໆ ພີ່ນ້ອງເອີຍ ມອບຄວາມສຳເລັດໃນການເຮັດເຮືອນສ້າງຊານນີ້ພີ່ນ້ອງເອີຍເນາະ. ບ່າວຈັນຢາກມອບໃຫ້ທາງ FC ເດີພີ່ນ້ອງເດີເນາະ ຄອຍຕິ ຄອຍສອນ ຄອຍບອກ ຄອຍບອກຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງເນາະ. ຖືວ່າເປັນສະປອນເຊີຫຼັກໆເລີຍພີ່ນ້ອງເອີຍ ອັນນັ້ນກໍໄດ້ເນາະ. ຮອງມາກໍຄືຜູ້ຫຼັກຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ທີ່ມອບທຶນໃຫ້ພວກເຮົາດຳເນີນການເນາະ. ແລ້ວກໍທຸກໆທ່ານທີ່ໃຫ້ກຽດເບິ່ງຊົມເນາະ ກົດໄລກົດແຊເປັນກຳລັງໃຈໃຫ້ເນາະ. ຂອບມຸກຂອບໃຈຢູ່ເດີພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນ. ແມ່ໃຈດີທີ່ຢູ່ລັດໂອໄຮໂອ ພີ່ນ້ອງເອີຍ ເມືອງໂຄລັມບັສ ກະຂໍໃຫ້ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນ ທຸກທາງກາຍທາງໃຈເນາະ. ປາດຖະໜາສິ່ງໃດ ຄິດສິ່ງໃດ ສົມໃຈປາດຖະໜາເດີເນາະ. ມື້ນີ້ລາແລ້ວພີ່ນ້ອງເອີຍເນາະ ໄປທາງອື່ນທາງໄກຕໍ່ກ່ອນເນາະ. ຫ້ວຍ ຍັງເດ້ພີ່ນ້ອງເອີຍເນາະ ພົບກັນໃໝ່ອີກຄລິບໜ້າ. ຊິໄປຄວງສາກກ່ອນບັດນີ້ພີ່ນ້ອງເອີຍ ຍັງຄ້າງໜີ້ໄວ້ຢູ່ເນາະ.